ຈົ້າ ສະບາຍດີ ນັກສຶກສາທຸກຄົນ. ຖືວ່າວິດີໂອນີ້ຈະສາທິດກ່ຽວກັບການກຳນົດຫົວ ແລະ ທ້າຍເອກະສານເນາະ. ສະນັ້ນເຮົາຈະມາເລີ່ມການກຳນົດຫົວເອກະສານເລີຍ. ເຮົາຈະເຂົ້າໄປທີ່ເມນູ Insert ຈາກນັ້ນເຮົາຈະມາຄົ້ນຫາຄຳວ່າ Header. ເຮົາເຫັນ Header ແລ້ວ ເຮົາຄລິກເຂົ້າທີ່ Header ເນາະ. ໃນນີ້ມັນຈະມີຮູບແບບ ຕົວເທິງນີ້ຈະແມ່ນ blank ໝາຍເຖິງບໍ່ມີຫຍັງເນາະ. ແລ້ວມາຕົວລຸ່ມນີ້ມີສາມຄໍລັມ. ເຮົາຈະມາເລືອກ ຕົວຢ່າງວ່າຂ້າພະເຈົ້າຈະເລືອກຮູບແບບຕົວທີຫ້າ ຮູບແບບຕົວນີ້ເນາະ Integral ໄປຄລິກເຂົ້າເລີຍ. ໃນນີ້ເຮົາເຄີຍໃສ່ແລ້ວ ມັນກໍເລີຍອອກເປັນຊື່ເຮົາເອງເນາະ. ຖ້າມັນບໍ່ມີຊື່ເຮົາແຫຼະ ແຕ່ລະຄົນກໍເລືອກພິມເລີຍ. ຕົວນີ້ ສົມມຸດວ່າເຮົາພິມໄປແລ້ວເນາະ ເຮົາຄລິກເຂົ້າໄປ ເພາະວ່າຂ້າພະເຈົ້າເຄີຍຕັ້ງ Header ມາກ່ອນ ມັນກໍອອກຊື່ຂ້າພະເຈົ້າເອງເນາະ. ຈາກນັ້ນເຮົາມາ format ຕົວໜັງສືໃຫ້ຟອນນ້ອຍລົງກໍແລ້ວແຕ່ເນາະ ແລະ Header ນີ້ມັນກໍຈະໄປຢູ່ທຸກໜ້າເນາະ. ຫຼັງຈາກນັ້ນເຮົາ double click ໃສ່ບ່ອນໃດບ່ອນໜຶ່ງເພື່ອໃຫ້ມັນອອກ. ໂອເຄ ບາດນີ້ເຮົາມາເບິ່ງກຳນົດທ້າຍເອກະສານ ຍັງຈະຢູ່ຕີນເອກະສານອີກ. ເຮົາກໍເຂົ້າໄປທີ່ເມນູ Insert ຄຳວ່າທ້າຍແມ່ນ Footer ຫຼືວ່າຕີນເອກະສານເນາະ. ກໍເຂົ້າໄປ ເຮົາເລືອກ ຕົວຢ່າງວ່າເຮົາຢາກເລືອກຄູ່ກັນອີກ ເຮົາກໍເລືອກຫາ ບາງເທື່ອມັນກໍອາດຈະມີຄູ່ກັນ ບາງເທື່ອມັນກໍບໍ່ມີຄູ່ກັນເນາະ. ຕົວຢ່າງວ່າເລືອກສີນີ້ ໂອເຄ ມັນກໍອອກມາຄືເກົ່າເນາະ ເພາະວ່າຂ້າພະເຈົ້າເຄີຍກຳນົດໄວ້ແລ້ວເນາະ ມັນກໍອອກມາ. ໂອເຄ ຖ້ານັກສຶກສາຍັງບໍ່ທັນກຳນົດ ມັນກໍຈະອອກມາເປັນໂຕອັນໃດອັນໜຶ່ງ ເປັນຕາມຮູບແບບ format ຂອງມັນຫັ້ນແຫຼະ. ຈາກນັ້ນນັກສຶກສາກໍແປງໃຫ້ມັນເປັນຊື່ຂອງເຮົາເອງເນາະ. ກໍ double click ອອກເນາະ ເຮົາກໍກັບຄືນ. ໂອເຄ ຖ້າໃນກໍລະນີທີ່ເຮົາບໍ່ຕ້ອງການຫົວ ຫຼືວ່າບໍ່ຕ້ອງການທ້າຍ ຕົວຢ່າງວ່າເຮົາບໍ່ຕ້ອງການຫົວ ເຮົາກໍ double click ເຂົ້າຫົວ ຄລິກເມົາສ໌ຊ້ຳກັນສອງບາດ ຈາກນັ້ນເຮົາກໍເຂົ້າໄປ Insert ຄືເກົ່າ ແລ້ວເຮົາເອົາຫົວມັນອອກ ເຮົາກໍເຂົ້າ Remove Header ກໍຖືວ່າເອົາອອກ ກໍສຳເລັດ ກໍຍັງແຕ່ຕີນເນາະ. ຖືວ່າສຳເລັດເສັດສິ້ນກ່ຽວກັບການໃສ່ຫົວ ແລະ ທ້າຍ.